ກໍລັອກໄດ້. ມັນລັອກໄດ້ຢູ່ ມັນເປັນຫຍັງມັນຄືອອກຊະ? ບໍ່ຮູ້ຄືກັນ ກະໜາວມັນອອກ. ຂ້ອຍຕົກໃຈຕອນກະໜາວມັນອອກນະ. ມັນອັນນັ້ນ ມັນຫຍັງນະ ຂ້ອຍຊິວ່ານະ. ກໍອັນມັນ ກ່ອນມັນຫຼຸດ ຫຼຸດອອກເລີຍບໍ່ ຫຼືວ່າແນວໃດ? ໂດຍ ມັນຫຼຸດ ດຽວມັນຫຼຸດ ວຸບລົງເລີຍບໍ່? ໂດຍ ມັນຫຼຸດ ມັນຫຼຸດຊື່ໆ. ມີແຕ່ວ່າເຮົາຫາອັນນີ້ກ່ອນ ຄຳມື້ນັ້ນໄປຫານັອດກ່ອນ ຫານັອດ. ອຸ້ຍ ຕື່ນເດ້ ໂອ້ຍ ຕື່ນເງົາເຈົ້າຂອງອັນນີ້. ສະບາຍດີ. ຢາກຫົວ ຢາກຫົວຍັງດີ ບາດນີ້ມີຫຍັງຕິດໜ້າລະວ່າບໍ່ຈັກ? ບໍ່ ຫື? ຢາກຫົວ ຄືຢາກຫົວຊະ? ຕ້ອງມີຫຍັງຕິດໜ້າລະວ່າແລ້ວນີ້ ເບິ່ງຄັກແລ້ວ. ບໍ່ ໂອ້ ເຈົ້ານີ້ເນາະ ມີແນວຕິດຜົມ ມີແນວຕິດນະ ເບິ່ງນີ້ນະເນາະ. ຢ່າໂອດເລີຍລາວ ພີ່ນ້ອງເພິ່ນຊິລາຍຕານະ. ມາກິນແກງໜໍ່ໄມ້ນຳໄດ້ມື້ນີ້ ເຈົ້າເວົ້າມື້ວານນີ້ວ່າຊິຫາໜໍ່ໄມ້ມາແກງສູ່ລາວບ່າວກິນວ່າຊັ້ນ. ຂໍໂທດ ຂໍໂທດ ກິນແລ້ວ. ອ້າວ ມາຊ້າໂພດ ມາຊ້າໂພດ. ໂດຍ ບໍ່ວ່າ ເຫັນວ່າກໍໄດ້ ລ້ຽງກໍຈິງລາວແກງເອງແຫຼະ. ແລ້ວເຮົານະ ແມ່ວ່າແກງ ບໍ່ ໂດຍ ເອົານັ່ງເຈືອໆເລີຍ ລາຍຕາເດ້ເນາະ ປ້າລຸງເພິ່ນກໍລາຍຕາແລ້ວ ເຫັນວ່າກໍໄດ້. ນັ້ນແຫຼະເນາະ ມາພົບພໍ້ກັນເດີພີ່ນ້ອງເດີ. ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນ ພົບເຈີກັນກັບບ່າວຕູນໃນຄລິບນີ້ເນາະ. ເພິ່ນເວົ້າມື້ນັ້ນວ່າຊິຫາໜໍ່ໄມ້ສູ່ບ່າວຕູນ ໄປຖາມລະບ່າວ ບັກເດີນໆ ລະບ່າວຄືບໍ່ມາ. ໂອ້ຍ ເນາະ ຄຳຄົນເຮົາຕັ້ງໃຈວ່າຊິເອົາໄວ້ໃຫ້ກິນ ດົນສ່ຳໃດກໍຕ້ອງຈົ່ງໄວ້ໃຫ້. ຂ້ອຍຊິເວົ້າແທ້ເດີ. ຂ້ອຍລືມ ລະບ່າວວ່າຊິບອກນະ ຂ້ອຍລືມອີ່ຫຍັງນີ້ ນີ້ນະ. ຂ້ອຍໄປຫາ ຊື່ວ່າໄປຫານະ ບໍ່ມີອີ່ຫຍັງກິນ. ອັນນັ້ນມັນໄປຫານັ້ນໃດ໋. ໂດຍ ໂອ້ ຂ້ອຍຊິເວົ້າຄວາມຈິງນີ້ນະ. ບໍ່ໄດ້ຕັ້ງໃຈວ່າຊິຫາສູ່ລາວບ່າວກິນນະນີ້ເນາະ. ໂດຍ ເວົ້າແລ້ວ ເວົ້າແລ້ວ ເວົ້າແລ້ວລືມແຫຼະ. ຄິດວ່າລະບ່າວບໍ່ໄດ້ວ່າມີ ຕາຍແລ້ວ ເຮົາກິນສອງເທື່ອ ສອງເທື່ອ. ປ້າດ ເຮັດອະໄລກິນ ຕົ້ມຫຼື ແກງ ອີ່ຫຍັງ ແກງ. ໂດຍ ໃຜແກງ? ມີແຕ່ໜໍ່ໄມ້ຂາວໆ. ໂອ້ ແຕ່ມັນໜ້ອຍໜຶ່ງ. ມາ ໂອ້ຍ ຕາຍແລ້ວນີ້ເນາະ. ແຕ່ສາວດອກແຄແຫຼະ ເອົາພີ່ລາວ ສາວດອກແຄກໍໄປນຳ. ບໍ່ ບໍ່ໄດ້ໄປ ເຮົາໄປລ້ຽງແຕ່ຈິງ ແຕ່ຈິງລາວແກງເອງກັບລ້ຽງລາວແກງນຳກັນ. ລາວວ່າຄົງຊິບໍ່ໄດ້ດອກ ລາວວ່າ ເບິ່ງຄັກແຫຼະ. ນັ້ນແຫຼະ ບອກຢູ່ນີ້ ແລ້ວກໍໂອນອີກແຫຼະ. ຮະ ໂອ້ ມັນລືມເກີນ ເນາະ. ເພາະສະນັ້ນແລ້ວບໍ່ຕ້ອງນັ່ງເປນະ ພີ່ມານັ່ງລົມກັນຢູ່ນີ້ ມາຈັກໜ້ອຍໜຶ່ງຊິຖາມ. ໂອ້ ໂອ້ ເມື່ອຍນຳເດ້. ເປັນຈັ່ງໃດທີ່ນອນໃໝ່ ຄັກບໍ່? ໂດຍ ນອນນຸ້ມຢູ່ບໍ່? ມື້ຄືນນີ້ນອນກັບນ້າສາວ ເພາະວ່ານັ້ນ ນ້າສາວມານອນນຳບໍ່? ໂດຍ ປະຕູມັນອັດບໍ່ໄດ້ ເຮົາຢ້ານຄືກັນ. ມັນເປັນຈັ່ງໃດຈັ່ງວ່າອັດບໍ່ໄດ້? ເພາະວ່າອັນນັ້ນ ມັນອັນນັ້ນ ມັນລັອກບໍ່ໄດ້ຊິບໍ່? ບໍ່ແມ່ນ ມັນລັອກບໍ່ໄດ້. ມັນຕິດຫຍັງ? ມັນຕຽງມັນໃຫຍ່ໂພດເລີຍ ຕຽງໃຫຍ່ໂພດ. ໂດຍ ແລະກະອັນນັ້ນ ເພາະວ່າເຂົາໃສ່ຜິດຂ້າງນີ້. ໃຜໃສ່ຜິດຂ້າງ? ຊ່າງຜູ້ເພິ່ນປະກອບນະ. ໂດຍ ແລະເຮົາຢູ່ຫ້ອງແມ່ເຮົາ. ຍ້າຍແລ້ວ ຍ້າຍແລ້ວ. ເອີ ຍ້າຍຫ້ອງແລ້ວຕົວະນີ້. ເວົ້າອີ່ຫຼີນະ. ແທ້ ບໍ່ ໃຜຍ້າຍໃຫ້? ອາຈານ ແລ້ວກະພໍ່ນ້ອງລ້ຽງແດ່. ຍ້າຍມື້ນີ້ບໍ່? ໂດຍ ຍ້າຍມາຢູ່ຫ້ອງແມ່. ໂດຍ ແມ່ຍ້າຍໄປຢູ່ຫ້ອງເຈົ້າ. ໂດຍ ເວົ້າອີ່ຫຼີ ແທ້. ມັນເປັນແລ້ວ ມັນປິດປະຕູບໍ່ໄດ້ ສະເພາະຈັ່ງຍ້າຍຫ້ອງນັ້ນ. ໂດຍ ເອົາ ບັດມາຫ້ອງນີ້ມັນຄືວິດຊະ? ບໍ່ຮູ້ຄືກັນ ຫ້ອງນັ້ນມັນນ້ອຍກວ່າ ຫ້ອງນີ້ມັນໃຫຍ່ກວ່າຕິ. ເຕັມຫ້ອງເລີຍແມ່ນບໍ່? ໂດຍ 6 ຟຸດເດ້ນະ ເບິ່ງນີ້ 6 ຟຸດ. ໂດຍ ຫ້ອງນີ້ຍັງໜ້ອຍໜຶ່ງຊ່ຳນີ້. ບໍ່ ຍັງໜ້ອຍແທ້ ປະຕູນະ ມັນອັນນັ້ນນະ. ເວົ້າອີ່ຫຼີນະ. ໂດຍ ແທ້. ພາລາວວ່າຂຶ້ນໄປເບິ່ງເດ້ໄປ. ມາຍິນດີນຳອີ່ຫຼ້າເພິ່ນພີ່ນ້ອງ ພໍດີວ່າເພິ່ນໄດ້ທີ່ນອນໃໝ່ເນາະ ແລ້ວກະພ້ອມຕຽງ. ໂອ້ຍ ແຕ່ວ່າຫ້ອງເກົ່າເພິ່ນນັ້ນຢູ່ບໍ່ໄດ້ວ່າຊັ້ນ ເພາະວ່າມັນຕິດປະຕູວ່າຊັ້ນ. ປາດໂທ້ ຄັກແທ້ເຮີ້ຍນີ້. ງາມບໍ່ນະບ່າວ? ເບິ່ງປະຕູໄປຍັງມື້ໜຶ່ງນະບ່າວ. ຖືເບິ່ງນີ້ ນະບໍ່? ອໍ ແຈນີ້ບໍ່? ໂດຍ. ຍັງເຫຼືອຢູ່. ໂອ້ຍ ນ້ອງເພິ່ນກໍໄດ້ ໂອ້ ມັກຄັກ ເອີ ນັ້ນ ໂອ້ ແລ້ວຢາກ ເບິ່ງ ຢາກເບິ່ງກາຕູນ. ເອີ ຢາກເບິ່ງກາຕູນ. ໂດຍ. ໂອ້ຍເນາະ ໂອ້ຍ ຊ້າງຕົວໃຫຍ່ແທ້ ຕົກໃຈເບິດ. ເອີ ແລ້ວບ່າວຄິດບໍ່ ມື້ນັ້ນນະ ແລ້ວຕອນຂ້ອຍລືມນີ້ ຂ້ອຍຕົກໃຈຄືກັນ ຂ້ອຍຢ້ານຄືກັນ. ຂ້ອຍຢ້ານບໍ່ ເຈົ້າກໍຕື່ນຄືກັນ. ແຕ່ຂ້ອຍ ໂອ້ຍ ອັນນັ້ນນະ ຂ້ອຍປະແລ້ວ ປະມັນນອນແລ້ວ ຂ້ອຍກໍລືມຄືກັນເດ້. ຮູ້ຢູ່ກາຕູນນັ້ນຕິ ແຕ່ວ່າຫາກຕື່ນ ມັນໃຫຍ່ໂພດ. ໃຫຍ່ໂພດ ຢ້ານຄືກັນ. ໂອ້ຍເນາະ ເອົາມາແຕ່ໃສຄືຕົວໃຫຍ່ແທ້? ເຂົາຝາກມາ. ຮະ? ເຂົາຝາກມາ. ເພິ່ນຝາກມາໃຫ້ FC ເພິ່ນຝາກມາໃຫ້ບໍ? ໂດຍ. ເອີ ປ້າ ໃຫຍ່ອີ່ຫຼີພີ່ນ້ອງ. ອັນກາຕູນກັບຄົນນີ້ ກາຕູນໄດ້ໃຫຍ່ກວ່ານະ. ໂດຍ. ໂຕຂ້ອຍຊ່ຳຂາເຈົ້າ. ເອີ ຂາກາຕູນນີ້ຊ່ຳລອກກະໂຕເພິ່ນ ແມ່ນບໍ່? ໂດຍ. ເອີ ອໍ ເພິ່ນຍ້າຍມາພີ້ແລ້ວພີ່ນ້ອງເອີຍເນາະ ຍັງເຫຼືອໜ້ອຍໜຶ່ງ. ນີ້ ຕິດສາດອີກແລ້ວນີ້ເນາະ ແມ່ນບໍ່? ໂດຍ. ເປີດເບິ່ງດູລະ. ຮະ? ເປີດນັ້ນເອົາຮູບສາກນຳແດ່ ເບິ່ງພີ່ນ້ອງເອີຍ ເຫຼືອຢູ່ຈັກເຊັນນີ້ ເຫຼືອຢູ່ບໍ່ 3 ເຊັນນີ້ 3-4 ເຊັນນີ້ ປະຕູກັບອັນນີ້ນະ ຂອບຕຽງນີ້ ງາມເລີຍເນາະ. ເບິດເທົ່າໃດນີ້ ເພິ່ນຊື້ມາເຊີໄພນີ້ ຊື້ປະຕູມາໃຫ້ນີ້? ຊື້ນີ້ນະ ຊື້ ເວົ້າໄປແລ້ວວ່າປະຕູ ປະຕູກໍໄດ້ ເອີ ວ່າອັນ ບໍ່ຮູ້ນະວ່າ ອັນຕຽງທີ່ນອນນີ້ນະ ຊຸດຂອງເພິ່ນນີ້ຈັກລ້ານ? ເຂົາບອກຢູ່ບໍ່? ໂອ້ໂຫ ຈຳບໍ່ໄດ້ຊ້ຳ ແພງຢູ່ໃດ໋ພີ່ນ້ອງເອີຍ. ເພາະວ່າຢູ່ ຄຳວ່າຢູ່ຮ້ານອ້າຍລາວ ອັນທີ່ວ່າບ່າວຕູນໄປສັ່ງຕູ້ເຢັນນັ້ນ ແຕ່ວ່າເຮົາບໍ່ຄິດເລີຍວ່າຊິໄດ້ນະ. ອັນນີ້ບໍ່? ໂດຍ. ບໍ່ຄິດເລີຍວ່າຊິໄດ້ຄືໝູ່ຊີ້ບໍ່? ໂດຍ ເພາະວ່າເຮົາກໍໄດ້ຢູ່ແລ້ວເດ້. ເອີ ໄດ້ຕົວນີ້ ເຮົາມີແລ້ວຕົວນີ້. ໂດຍ. ບໍ່ຄິດວ່າຊິໄດ້ໃຫຍ່ແບບຊີ້. ໂດຍ. ຢາງພາລາຢ່າງດີເນາະ. ໂດຍ. ຄັກລະ ຄັກລະພີ່ນ້ອງເອີຍ ແພງເດ້ເນາະ. ບ່າວຕູນເບິ່ງນີ້ ປາດໂທ້ ບໍ່ຕ່ຳກວ່າ 3 ລ້ານປາຍເດ້ນີ້ ເບິ່ງນີ້ ສະເພາະທີ່ນອນນີ້ກໍແພງແລ້ວເດ້ນີ້. ບັດນີ້ໂຕະມັນອີກ ບາດນີ້ ໂຕະມັນອີກນີ້ກໍແພງຄືກັນເນາະ. ມີຮອດອັນຕູ້ອັນໃຊ້ເງິນບໍ່ເຮີ້ຍນະ? ອໍ ບໍ່ມີເງິນ. ເອົ້າ ຄັກເດ້ນັ້ນນະ ໄດ້ການເລີຍນະ. ອັນນີ້ອີກແກະເປື້ອນນີ້ຕົກຕົນນັ້ນ. ພໍດີເລີຍພີ່ນ້ອງ ກະສັດລັດເລີຍເນາະ. ເປີດມາທັງພີ້ກະ ເພາະວ່າບ່າວຕູນພໍຮູ້ຢູ່ ເປັນຫຍັງຈຶ່ງວ່າຫ້ອງນັ້ນມັນຈຶ່ງຕິດເນາະ. ຮູ້ຢູ່ ໜຶ່ງມາມັນບໍ່ກວ້າງນີ້ ຍ້ອນແບບວ່າ ກໍຄືເຮົາຮູ້ຫັ້ນແຫຼະ ຝາຕົງນັ້ນເລີຍ ມັນກໍກິນພື້ນທີ່ໄປຫຼາຍເຕີບເລີຍ ຝາຂັ້ນເລີຍ. ແລ້ວບັດນີ້ປະຕູແລ້ວມັນເບິ່ງ ບ່າວຕູນເບິ່ງອີກຮອບໜຶ່ງກ່ອນເດີ ຈັກໜ້ອຍໜຶ່ງ. ເອົ້າ ແມ່ຄືອັດຕະຫຼອດບໍ່? ໂອ້ຍ ເຈົ້າວ່າລາວຂັງໃຜໄວ້ບໍ່ຈັກອັນນີ້. ບໍ່ມີ. ຮະ? ເວົ້າອີ່ຫຼີນະ ລາວອັດຕະຫຼອດນະ. ເອີ ບໍ່ແມ່ນເຊື່ອງເງິນກິກຢູ່ໃນນີ້ບໍ່ຈັກດອກ ອັນນີ້ແມ່ນ້ອງໃຈດີນີ້ເນາະ ອັດຕະຫຼອດ. ເອີ ເພາະວ່າມັນປະຕູ ເພາະວ່າມັນເຮັດຫ້ອງ ເຮົາຫ້ອງຍື່ນໄປພຸ້ນແຫຼະ ວາງປະຕູຢູ່ຝັ່ງນັ້ນເດ້ພີ່ນ້ອງເອີຍ ມັນເລີຍເວລາເຮົາປິດເປີດແລ້ວມັນປິດບໍ່ໄດ້. ຄືແມ່ນໄດ້ກັບຕອງນັ້ນແຫຼະ. ຈິກໂຄ ສະບາຍດີ ຊິມາແຕ່ທາງໃດ? ມາແຕ່ຊື້ຊິມ. ຊື້ມາໃໝ່ບໍ່? ຮະ? ເອົ້າ ມັນເດັກຕາຍ ເຈົ້າບໍ່ຈັກບໍ່? ເອົ້າ ອັນນີ້ນະ ຕຽງແຕ່ຫ້ອງຈະດີນີ້ແມ່ນບໍ່? ຮະ? ຕຽງແມ່ເຮົາ ຕຽງໃໝ່ນີ້ ຕຽງເຮົາມີກໍອອກແລ້ວ ເຮັດໃຫ້ຈັງ ເຂົາຊື້ໃຫ້ຂ້ອຍໃໝ່ກວ່າງາມກວ່າເນາະ. ເອີ. ຢາກວ່າ ດຽວ ເອົາ ໄອ້ ເອົາ ມີການອຳກັນອີກແລ້ວບາດນີ້ ເປ້ເອີຍ ເປ້ເອີຍ ຕັ້ງໃຈນະ ເປ້ເອີຍ ກຸນແຈຢູ່ໃສ? ເປ້ເອີຍ ເນຍ ກຸນແຈນະຢູ່ໃສວະນີ້? ແຄ່ນັ້ນກໍມັນເປີດໄດ້ເດ. ຮະ? ມັນໃສ່ກໍ ໄດ້ບໍ່? ຖາມບໍ່ຕູ້ ນາຍໃຈມວຍເດ້ ເຮົາຍັງ ຖາມໃໝ່ນີ້ ມາແຕ່ໃສບໍ່? ໂດຍ ພໍດີອອກມາເຕືອນແມ່ນ້ອງເອິງເພິ່ນ. ເຂົາຕັ້ງເສົາແລ້ວ ເຫັນ ແມ່ນ ແມ່ນ ຕັ້ງເສົາ ເສົາດິນແລ້ວ. ແຕ່ດຽວກູມັກມີຕີນຂ້ອຍ ເສົາດິນຄືວ່າເຕ້ຍເນາະ. ມັນອັນນັ້ນເດ້ ມັນເປັນສອງທ່ອນເດ້ເນາະ ໂຕຕໍ່ເດ້ ພັງນັ້ນກໍເລິກແທ້ໆນັ້ນນະ ພັງເລິກແທ້ໆນັ້ນນະ. ຈັກບໍ່ຮູ້ວ່າຄວາມສູງຈາກພື້ນດິນຂຶ້ນໄປບໍ່ຮູ້ວ່າເທົ່າໃດ ອ້າຍກໍຍັງບໍ່ໄດ້ຈັກ ໃສ່ປາກ ໂອ້ ຍັງອີກ ມັນໜຽວ ງາມບໍ່ດີ ຮຶບ ໂອ້ ຫຼານອຳລະສາວລະບັດນີ້ ແທນໆ ໂອ້ຍ ເອີຍເນາະ ລາວຄິດວ່າແທ້ ລາວຄິດວ່າຕຽງຂ້ອຍມີໄມ້ນັ້ນຕຽງແມ່ຂ້ອຍ ຄິດວ່າຂອງແທ້ຕິ ໂດຍ ນີ້ເດ້ພີ່ນ້ອງເອີຍ ເພາະວ່າມັນຍື່ນໄປທາງນັ້ນແຫຼະ ມັນເວລາເປີດປະຕູໄປແລ້ວມັນຊິຕິດ ໂດຍ ນ້ອງເພິ່ນກໍເລີຍປ່ຽນຫ້ອງ ອັດນີ້ມັນບໍ່ໄດ້ ອັດເປັນ ມັນຕິດ ໂດຍ ເມື່ອວານ ເມື່ອຄືນນີ້ເຮົານອນກັບນ້າສາວ ສະບາຍດີ ສະບາຍດີ ແຕ່ວ່າປະຕູປິດທາງນີ້ນະ ແມ່ນປິດເຂົ້າໄດ້ເນາະ ຢ່າ ໄດ້ຄືກັນ ຫ້ອງໃດກໍໄດ້ ເຫັນລັອກຕະຫຼອດ ນຶກວ່າເຊື່ອງຜູ້ບ່າວໄວ້ບໍ່ວະ ບໍ່ແມ່ນ ເພາະວ່າແລ້ວຊິໄດ້ຫ້ອງຕົວນີ້ກະຫຍັບຕຽງມາພີ້ກະຈະອັດໄດ້ຄືກັນ ຮະ ໂອ້ ໃຫ້ຫຍັບ ຫຍັບແລ້ວມັນບໍ່ໄດ້ ມັນຕິດເລີຍເນາະ ເຮົາຫຍັບ ເຮົາເອົາຕູ້ອີ່ຫຍັງເຮົາເອົາອອກໝົດ ມັນຕິດ ຈະບອກມືອັນນັ້ນ ຕີນອາຈານຈົນບາດໝົດ ບາດນັ້ນເຮົາຫຍັບຄັ້ງນີ້ມັນກໍບໍ່ໄດ້ ລະໄວ້ປີມັນກະທອນໆກະເຕະເຮົາ ສະໂນນະຄະ ກັບຄືກັບເດ ຄືແກ ໄດ້ແລ້ວ ຫ້ອງນີ້ກໍໄດ້ແລ້ວ ເປີດຟືນເປີດໄຟແລ້ວກໍຄັກຢູ່ດອກ ກໍມີແຕ່ຄິດວ່າ ໃຊ້ສາຍໄຟມັນຄືເຕີເຕເຊແນວນັ້ນນະ ເພິ່ນຍັງບໍ່ໄດ້ຕໍ່ບໍ່? ເພິ່ນວາງໄວ້ຊື່ບໍ່? ນີ້ ຕຸນຂ້ອຍ ອ່ອນ ຊ່າງເພິ່ນບໍ່ໄດ້ມາບໍ່ມື້ນີ້? ຢ້ຽມຈີ ນັ້ນຈີ ຕົວນັ້ນກູຢາກ ເດ ຕາເປື້ອນນັ້ນແຫຼະ ໄມ້ປັ້ນນີ້ ໄມ້ຕາເດີນບໍ່ ໄມ້ປັ້ນນີ້ແຫຼະ ຢ່າງນີ້ສຽງກະແຊວຢູ່ບາດ ໄດ້ ດີໃຈນຳເພິ່ນຫຼາຍໆເນາະ ທີ່ຜູ້ໃຫຍ່ເພິ່ນເມດຕາ ຊື້ຕຽງນອນນຸ້ມໆມາໃຫ້ນອນເນາະ ແຕ່ວ່າຊ່າງເພິ່ນບໍ່ມາມື້ນີ້ເນາະ ແຕ່ວ່າບໍ່ງາມ ມັນກໍເປັນແຕ່ແພງຫັ້ນແຫຼະ ກະຕຸ້ນນັ້ນນະ ເອົາ ເອົາ ນີ້ ບັດອັນຫຼອດຟືນຫຼອດໄຟອັນນັ້ນເດ້ຊະເນາະ ຕາມທີ່ຄຸຍກັນໄວ້ເດ້ຊະເນາະ ເພິ່ນໄດ້ຕິດໃຫ້ຢູ່ບໍ່? ອັນມັນຢູ່ຂ້າງລ່າງຫຼອດໜຶ່ງ ຍັງຢູ່ເດ້ ແຕ່ວ່າມື້ນີ້ເພິ່ນກໍບໍ່ມາອີກຕິ? ໂດຍ ເພິ່ນເວົ້າວ່າແລ້ວແລ້ວຊັ້ນບໍ? ໂດຍ ເວົ້າວ່າ ແຕ່ນັ້ນນະ ໃຜກໍຖາມ ທີ່ຈິງບໍ່ຖາມວ່າ ເຈົ້າແລ້ວແລ້ວບໍ? ເຈົ້າບໍ? ບໍ່ແລ້ວ ມັນບໍ່ແລ້ວ ແລະ ລຽວອີກວ່າ ຖ້າບໍ່ແລ້ວລາວຊິເມືອຕິ ແລະ ລາວເວົ້າແລ້ວເດ້ ລາວເວົ້າວ່າ ແຕ່ຈິງຖາມວ່າແລ້ວແລ້ວບໍ? ລາວບອກວ່າແລ້ວແລ້ວ ແລະ ລຽວອີກຕໍ່ວ່າ ຖ້າບໍ່ແລ້ວລາວຊິເມືອຕິ. ລາວກໍເວົ້າເອງ ລາວເວົ້າວ່າແລ້ວແລ້ວ ແຕ່ເຮົາກໍລືມຄືກັນວ່າຢູ່ຕາລາງນີ້ແຫຼະ ຢູ່ເຮືອນຄົວນີ້. ເພາະວ່າມັນໄດ້ອັນຕາມທີ່ເຮົາຕ້ອງການ ມັນມີເຮືອນຄົວນຳ ແລະ ຕາລາງນຳເນາະ. ໂດຍ ແລ້ວບັດນີ້ລະມັນອັນນັ້ນເດ້ພີ່ນ້ອງເອີຍ ກໍຊິວ່ານີ້ນະ ມັນບໍ່ໄດ້ຕາມທີ່ເຮົາຕ້ອງການວ່າຊັ້ນຊະເນາະ ມັນໂດດບໍ່ຄັກແຫຼະ ໃສ່ໂຄບໂລດທາງນີ້ກໍໄດ້ ຕົງອັນນີ້ກໍຄືກັນພີ່ນ້ອງເອີຍ ພວກປັກພວກຫຍັງມັນນີ້ເນາະ. ໂອ້ຍ FC ເພິ່ນກໍອັນນີ້ ມາພີ່ຫຼາຍ ມາຢືນນີ້ຈັກໜ້ອຍມາ. ພໍແບບ ຖ້າ ພໍດີວ່າ ອັນວ່າ ຝາກ FC ເພິ່ນກໍໂທມາອັດຂໍ້ຄວາມສຽງມາຝາກນຳເບົາຕູນວ່າໃຫ້ເບິ່ງນຳແດ່ເດີວ່າຊັ້ນ ເບົາຕູນເດີວ່າຊັ້ນ ຊ່າງຜູ້ເພິ່ນເຂົ້າໄຟຟ້າເຮືອນນ້ອງໃຈດີ ວ່າແນວນີ້ ກໍຈັກຊິວ່າແນວໃດພີ່ນ້ອງ ເພາະວ່າ ໂອ້ ໂອ້ຍ ພີ່ນ້ອງເພິ່ນຊິລາຍຕາແລ້ວເນາະ. ມັນກໍຄືເຫັນນີ້ແຫຼະເນາະ ອັນສວນໂຕນີ້ນະ. ເພິ່ນເປີດແລ້ວເດ້. ໂອ້ ເບົາມີເລັບ. ໃຊ່ລະ. ໂຕນີ້ເນຍເປັນຍີ່ຫໍ້ຢ່າງດີເລີຍເດ້ພີ່ນ້ອງ ຄັກ ຍອມຮັບເລີຍ. ແຕ່ວ່າເພິ່ນຕິດຕັ້ງບໍ່ຮູ້ວ່າເປັນແນວໃດ ເປັນ ຫຼືວ່າໄດ້ເບິດບໍ່ ຫຼືວ່າແນວໃດ. ບ່າວຕູນກໍບໍ່ຮູ້ຄືກັນໃນໂຕນີ້ນະ. ມັນຈະດີ ມັນຄືແກະບໍ່ໄດ້ນີ້ລະ. ບໍ່ຮູ້ຄືກັນ. ຮະ? ບໍ່ຮູ້ຄືກັນ. ບໍ່ລະວ່າມັນບໍ່ມີເລັບເດ້ ເພາະວ່າມັນເປັນອັນງັດເດ້. ຂ້ອຍຄືກັນ. ຕັ້ງແຕ່ເກີດມາບໍ່ມີເລັບ. ຂ້ອຍບໍ່ມີເລັບ. ຕັ້ງແຕ່ຂ້ອຍເກີດມາບໍ່ມີເລັບ. ແມ່ນຫຍັງກັນນີ້? ນີ້ກໍເລັບເລີຍນີ້. ບໍ່ແມ່ນເລັບອັນນີ້ ມັນເລັບມັນຍາວ. ເລັບມັນຍາວ ບໍ່ຈົ່ງເນາະ. ອ້າວ ເຮົາຈົ່ງ ມັນຍາວແລ້ວມັນຍາວ ມັນກໍຫັກ ມັນຖືກຂີ້ດິນເດ້. ມັນຍັງໃໝ່ເດ້ ມັນໂດດ. ອັນນັ້ນຍາກແດ່ໜ້ອຍໜຶ່ງເດ້. ອໍ ໄດ້ແລ້ວ ໄອ້ເຄື່ອງໄອ້. ອໍ ເວົ້ານີ້ຈິງໆບໍ່? ຮະ? ໄປ ເມື່ອກີ້ນີ້ຄືວ່າເຮັດຄືວ່າງ່າຍກວ່າ. ອັນລະວ່າບໍ່ ອັນລະວ່າ ອັນນັ້ນ ລະບາຍແບບນີ້ ລະວ່າມາແຕ່ແງະຢູ່ ຂ້ອຍຄິດຂຶ້ນຢູ່ພີ່ນ້ອງເອີຍ ຄິດເພິ່ນຂຶ້ນ ນຶກວ່າເພິ່ນຊິເປັນອັນພະນັກງານຄິດລົງເຈີ ແງະບໍ່ໄດ້ບໍ່? ແຕ່ວ່າອັນນີ້ນະມັນເປັນຈັ່ງຊີ້ເດີ ໂຕເບິ່ງເດີ ເບິ່ງລະວ່າເດີ. ໂດຍ ເຮົາກົດລົງນີ້ແມ່ນລັອກເນາະ. ໂດຍ ແລ້ວເຮົາກົດເຂົ້ານີ້ແມ່ນມັນເປີດ ນະ. ນີ້ ນະ ແບບນີ້ໄດ້ເທື່ອນະ ນະ ບອກກັບເຮົາຂ້ອຍແລ້ວວ່າ ໂຕຄືບໍ່ບອກລະບ່າວຊະ. ບໍ່ນະ ບ່າວ ຕັ້ງແຕ່ເຮົາເກີດມາເຮົາກໍບໍ່ຮູ້ຄືກັນ ເຮົາກໍບໍ່ເຄີຍເຫັນຄືກັນ. ອັນນີ້ມັນເປັນນັ້ນເລີຍ ເວລາມັນຊັອດມັນຫຍັງ ມັນຊິ ໂຕນີ້ແຫຼະຊິຕັດລົງ. ມັນຕັດເອງມັນບໍ່? ມັນເປັນລະບົບ ມັນເປັນລະບົບຂອງເພິ່ນ ລະບົບຕັດໄຟ. ນີ້ເວລາມັນຊັອດ ມັນໄໝ້ຫຼອດໃດຫຼອດໜຶ່ງກໍຢ່າ ໄໝ້ມັນຊັອດຢູ່ເຮືອນເຈົ້ານີ້ ມັນຊິຕັດ ແລ້ວກໍໄຟກໍບໍ່ສາມາດໄໝ້ຕໍ່ໄດ້ ຈັ່ງຊີ້ນະ. ໂດຍ ເອົາ ພີ່ນ້ອງ FC ເພິ່ນວ່າ ບ່າວຕູນເຫັນຢູ່ຄອມເມັນ ພີ່ນ້ອງເພິ່ນຄອມເມັນມາບອກວ່າໃຫ້ເບິ່ງຕູ້ ມັນເປັນອັນໃດຕູ້ເສື້ອຜ້າ ມັນຫຼຸດບໍ່? ອໍ ນັ້ນແຫຼະ ໃສ່ຕົວໃດ ພາລາວວ່າເບິ່ງໄດ້ປະ? ມັນເປັນຕາສ້ອມໄດ້ຢູ່ບໍ່ພີ່ນ້ອງ? ເບິ່ງເນາະ ດີໃຈນຳເພິ່ນຫຼາຍໆ ພີ່ນ້ອງເອີຍເນາະ. ວ່າອັນນີ້ມັນອອກອັນນີ້ ຮະ? ອອກກະນາວ ມັນອັນນັ້ນ ມັນອັນນັ້ນ ມັນສັ່ນໂພດເດ້. ຂໍອະນຸຍາດເດີພີ່ນ້ອງເດີ. ບ່າວຕູນມາເຫັນ FC ເພິ່ນຄອມເມັນບອກວ່າ ອັນນັ້ນ ມັນຫຼຸດໄປແລ້ວນາງ. ມັນສັ່ນໂພດ. ຮະ? ເອົ້າ ແຕ່ເກົ່າເດ້ຊະ ແຕ່ເກົ່າເດ້ຊະ ແຕ່ເກົ່າໄປເລີຍ ມັນລັອກໄປໄດ້ຊະ ແຕ່ເກົ່າ. ມັນກໍລັອກໄດ້ ມັນລັອກໄດ້ຢູ່ ມັນເປັນຫຍັງ ມັນຄືອອກຊະ? ບໍ່ຮູ້ຄືກັນ ກະນາວມັນອອກ ຂ້ອຍຕົກໃຈຕອນກະນາວມັນອອກນະ ມັນອັນນັ້ນ ມັນຫຍັງນະ ຂ້ອຍຊິວ່ານະ ກໍອັນມັນ ກ່ອນມັນຫຼຸດ ຫຼຸດອອກເລີຍບໍ່ ຫຼືວ່າແນວໃດ? ໂດຍ ມັນຫຼຸດ ດຽວມັນຫຼຸດ ວຸບລົງເລີຍບໍ່? ໂດຍ ມັນຫຼຸດເທື່ອລະໜ້ອຍ ແລ້ວຂ້ອຍໃສ່ຄືນມັນກໍບໍ່ໄດ້ ແລ້ວບັດໜຶ່ງຂ້ອຍຄິດວ່າຂ້ອຍຊິໃສ່ອີກ ໃສ່ດະ ມັນຫຼຸດອີກ ຫຼຸດອີກ ມັນຫຼຸດຫຼາຍ ແຕ່ມັນຫຼຸດຫຼາຍ ມັນຫຼຸດຫຼາຍອີກ ຫຼຸດຫຼາຍອີກ. ໂດຍ ໂອ້ຍ ແລ້ວຂ້ອຍຊິເອົານະ ນີ້ໃສ່ອັນນັ້ນນະ ມັນມີບໍ່? ບ່າວຕູນກໍບໍ່ເຄີຍເຮັດເລີຍພີ່ນ້ອງ ເບິ່ງ ຂໍອະນຸຍາດ. ອ້າວ ຄືໃສ່ຄົນປະນະບໍ່? ມັນຕໍ່ກັບຕົວນີ້ບໍ່? ຫຶ? ຄືຊິແມ່ນນີ້ເບິ່ງ. ໂດຍ ບ່າວຕູນຄິດວ່າຕົວນີ້ເດ້ ນີ້ ຄືຊິປະກົບເຂົ້າຢູ່ນີ້ແມ່ນບໍ່ໃຈດີ? ບໍ່ໄດ້ຊ່າງສັງເກດເດ້ບ່າວຕູນກໍໄດ້. ນີ້ແບບນີ້ມັນສັ່ນແບບນີ້ນະບ່າວ. ແມ່ນຫະ? ນີ້ ໃຫ້ເບິ່ງໜ້ອຍ. ອໍ ມັນສັ່ນໂພດ. ເບິ່ງ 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 ສູດ ສູດເບິ່ງດູ ສົ່ງເຈົ້ານີ້ ສູດ ສູດໄປແຈນະ ດຽວລາວຊິເບິ່ງໃຫ້. ໂອເຄ ເບິ່ງເດີ ຈັກໜ້ອຍ ເອົາອອກກ່ອນນີ້. ອໍ ນີ້ບໍ່ ມັນຫຼຸດໃນນີ້ ນັອດມັນຫຼຸດຕົວນີ້. ໂດຍ. ເວົ້າງ່າຍໆ ອັນນີ້ມັນເປັນພລາສຕິກແຫຼະ ອັນນັອດຈັບຕົວນີ້ນະ ມັນສັ່ນຊິບໍ່ເຈົ້ານະ? ໂດຍ ຈັບມັນສັ່ນ ພຸດມັນອອກ. ເບິ່ງເດີ ອັນນີ້ເປີດໄດ້ບໍ່ນີ້? ໄດ້ຢູ່ເນາະ? ໄດ້. ໜ້ອຍໜຶ່ງ. ແຂງຢູ່ໄດ໋ນີ້ເນາະ. ເບິ່ງແດ່ ປ້າລຸງເພິ່ນເບິ່ງຢູ່ນະ. ເບິ່ງແດ່. ອັດແຕ່ມັນເດ້. ປະມານນີ້. ນັອດມັນອັນດຽວແມ່ນບໍ່ລະ? ໂດຍ. ອໍ ນັອດມັນບໍ່ ຫຼາຍຢູ່ເດ້. ແຕ່ມັນເປັນຫຍັງຄືຫຼຸດອອກເບິດ ທຸກອັນ? ບໍ່ຮູ້ຄືກັນ. ກໍໃສ່ແລ້ວມັນກໍບໍ່ໄດ້ ມັນແຂ່ງຫຼຸດຕື່ມ. ມັນຕ້ອງຍິງໃໝ່ອັນນີ້ນະ. ໂອ້ຍ ໃຊ່ ນັອດແຕ່ເກົ່າ ນັອດດຳນຳບໍ່? ມີບໍ່? ມີ ແປະເອີຍ. ລອງດູຫາ ມາລອງດູ. ເຫັນຕົວນັ້ນຄືຫຼາຍຢູ່ຕິ ແປະ. ມາລອງດູນັອດດຳໆນະ. ຕົວນີ້ມັນຈະແບບສັ່ນ. ຖາມແມ່ ແປະລະ ນັອດໄປຊິ. ອັນທີ່ດາມັນປູດກ່ອນ ມັນປູດມັນຈຸຍເອັກຊີ ມີບໍ່? ໄປເບິ່ງ ບອກເຮົານະ ແຕ່ງລົງແປດເກຍ ໄປເບິ່ງກ່ອນ. ເກຍມັນລະເຮົາມັນນະ ຖ່າຍຄລິບເນາະ. 19 ເນາະ ຄືວ່າບໍ່ເຫັນອີກ. ໄປໃສບຸຍ? ຢ້ານໝົດ ເຂົາລະວ່າມັນຖືຢູ່ເຮືອນນ້ອງລ້ຽງຕິ. ເຮືອນນ້ອງລ້ຽງຍັງບໍ່ຊະ? ບໍ່ຮູ້ຄືກັນ. ໂອເຄ ໂອເຄ ມັນຫຼຸດ ນັອດມັນຫຼຸດຊື່ໆ. ມີແຕ່ວ່າເຮົາຫາອັນນີ້ກ່ອນ ທຳບໍ່ໄດ້ ໄປຫານັອດກ່ອນ ຫານັອດ. ອຸ້ຍ ຕື່ນເດ້ ໂອ້ຍ ຕື່ນເງົາເຈົ້າຂອງ ຕົກໃຈເບິດ. ຕື່ນເງົາເຈົ້າຂອງຢູ່ໃນແວ່ນ. ໂອ້ຍ ນຶກວ່າກຳກະລັບມາແຕ່ທາງໃດ. ບໍ່ຢອກ ວ່າ ແລ້ວຄິດວ່າເຫັນ ນຶກວ່າເຫັນຜີຊະດອກ. ຕົກໃຈເບິດ. ໂອ້ຍ ຕາຍແລ້ວແບບນີ້ເນາະ. ແລ້ວວ່າໃຫ້ໄປເປີດປະຕູ. ເອົາ ໃຜຊິບໍ່ຕື່ນເນາະ ນຶກວ່າບໍ່ມີແວ່ນຊະດອກ. ໂອ້ ບໍ່ໄດ້ ຂ້ອຍຄືກັນ ດຽວດຶງນະ ຂ້ອຍຕົກໃຈ. ບໍ່ຕື່ນ ບໍ່ໄດ້ເຍືອງແວ່ນນັ້ນໃນຕູ້ຊີ້ດົນເຕີບໄປເດ້ພີ່ນ້ອງເອີຍ. ຕື່ນເຈົ້າຂອງເນາະ. ຈັ່ງວ່າມັນຄືແຫຼແທ້ຊະດອກວ່າ ໜ້າດຳກຳຄຽດຢູ່ ຕື່ນເບິດ. ໂອ້ຍ ມີແຕ່ວ່າດຽວຫານັ້ນກ່ອນ ດຽວລາວວ່າຊິເບິ່ງໃຫ້. ໂດຍ ດຽວລາວວ່າຊິເບິ່ງໃຫ້ ເພາະວ່າມັນມີແຕ່ວ່າເຮົາຫັນໃໝ່ຍິງໃໝ່ເທົ່ານັ້ນນີ້ ພໍໄດ້ປິດຂີ້ຝຸ່ນ ຂີ້ຝຸ່ນມັນຈັ່ງບໍ່ເຂົ້າ. ໂດຍ. ເພາະວ່າມັນຄືຮູ້ແຫຼະພີ່ນ້ອງເອີຍເນາະ. ມັນເປັນນັອດອັນນັ້ນ ນັອດນ້ອຍນຳແດ່ ມັນເລີຍ ອັນນີ້ ນີ້ນະພີ່ນ້ອງເອີຍ ມັນຫຼຸດນີ້ ໝ່ອງນີ້ ເບິ່ງ ບໍ່ຕູນເຊເບິ່ງ ນີ້ໆໆ ຢູ່ນີ້ ນີ້ ມັນຫຼຸດຢູ່ນີ້ ມັນມີນັອດຈັບກັບຕົວນີ້ນຳ ກູຕະຣັງນະ ນີ້ ມີຕົວນັອດເຮົາມາຍິງໃໝ່ ຫຼືວ່າເຈາະຮູໃໝ່ກໍໄດ້ ນີ້ ແລ້ວມັນກໍ ນີ້ ມັນຊິເປັນທຳນອງນີ້ນະ ເອົານັ້ນ ນີ້ ເບິ່ງຕົວນັ້ນເບິ່ງ ເປັນເນາະ ເຈົ້າຊິຫຼຸດແລ້ວຈັກນີ້ກະ ໃນມືປູດນະ ນີ້ຍິງຫັນເຂົ້າໃໝ່ ໃຫ້ມັນແໜ້ນ ອີກມາໜຶ່ງນະແມ່ເນາະ ແກະກ່ອນເບິ່ງແກະ ເຊີຄືແໜ້ນແທ້ບັດນີ້ ຮະ ຄືແໜ້ນແທ້ ເຮົາໃສ່ນັ້ນແຫຼະ ມີໝອນແດ່ ແລະ ຜ້າຫົ່ມນີ້ເດ້ ຖ້າມັນແໜ້ນນັ້ນ ໂຕຢ່າໄປອັນນັ້ນມັນເດ້ເດີ ຮະ ຖ້າວ່າເຮົາຈັດສັນໃຫ້ມັນລະບຽບຈັບເຈືອແລ້ວຈັ່ງຄ່ອຍປິດ ຖ້າວ່າ ບໍ່ ເພາະວ່າມັນເປັນຖົງມື້ນີ້ ມັນຕິດຂອງຂ້າງໃນບໍ່ຈັກ ໂອ້ ຄຳແນວນັ້ນນະ ເອົາຈັ່ງຊີ້ ຈັ່ງພໍມັນຈັ່ງຄ້ຳ ໝອນມັນລື່ນ ເບິ່ງລະບ່າວຊິບອກ ໂອ້ຍ ໄວ້ໝອນກໍຍັງບໍ່ຖືກຢູ່ບາດ ເບິ່ງ ໄວ້ອັນນັ້ນມັນກໍຄ້ຳແລ້ວວ່າ ໝອນມັນຍາວກວ່າ ຈັກໜ່ວຍນີ້ນະ ຮະ ຈັກໜ່ວຍນີ້ນະ ຫຼາຍໜ່ວຍຢູ່. ຈັກໜ່ວຍ ໂຕນີ້ແຫຼະຊິຫຼຸດນີ້ ນີ້ມັນຊິຫຼຸດ ເພາະວ່າໝອນມັນໂຜ່ອອກມາພີ້ ເຫັນບໍ່? ໂດຍ. ມັນເວລາໂຕງັບເຂົ້າໄປແລ້ວມັນຕິດກັບໝອນນີ້ ໂຕຄືບໍ່ລຽງເອົາ ແກະອອກມາແລ້ວກໍລຽງ ເບິ່ງຫັ້ນ ເບິ່ງ ໂອ້ຍ ມັນກະແຕກແລ້ວຕູ້ອີ່ຫຼ້າ. ເອົາ ເບິ່ງແກະ ເບິ່ງ ນີ້ນະພີ່ນ້ອງເອີຍ ມັນຕິດຢູ່ນີ້. ອັນນີ້ຢ່າວ່າຊັ້ນວ່າຊີ້ເດີພີ່ນ້ອງເດີ ມັນບໍ່ໄດ້ມີຝຸ່ນລະວ່າ ບໍ່ມີໄດ້ຢູ່ນີ້. ລະກໍດຶງດັດເດ້ ຢ່າເວຍ ຢ່າສະໂລດນະ. ເຈົ້າຄືບໍ່ລ້ຽງອັນນີ້ໂລດ? ມັນໄປຄືຕາງເລີຍ. ເຈດີ ເຈົ້າຊິໄປໃສ? ຢ່າລີບ ບໍ່ມາດັງໄປໄປເລີຍ ຢ່າລີແອວເວີຍ. ມັນເລືອກຊິວອັນນະ ແລ້ວບອກໃຫ້ເຈົ້າເລີຍ ຢູ່ຂ້ອຍ ຂ້ອຍເຫັນນະ ແມ່ບໍ່ໄກ່ໄປອັນນັ້ນນະ ຢູ່ວ່າຢູ່ຂ້ອຍ. ໄປໃສ? ໄປບ້ານດົງກັບສາວດອກແຄເດ້. ດຽວນີ້ເຈົ້າຊິ ນັ້ນນະ ແຕ່ວ່າກະແຈລົດບໍ່ເຫັນ. ເອົ້າ ຂ້ອຍບໍ່ໄດ້ຈັບຊ້ຳ. ໃຜສະຂີ່ລ່າສຸດ? ອັນນັ້ນນະ ສາວດອກແຄແຫຼະ ກັບແມ່ປາໄກ່. ຫັ້ນ ເພາະອັນນັ້ນແມ່ປາໄກ່ ໄປສົ່ງແມ່ປາໄກ່ໄປອັນນັ້ນເດ້ ໄປບ້ານດຸງເດ້. ຫັ້ນ ຫາເບິ່ງຈັກ ເທື່ອ ຖາມກ່ອນ ຖາມວ່າແມ່ນຢູ່ ວ່າຊິຫາຍແລ້ວບັດນີ້. ມັນຕ້ອງລ້ຽງໄວ້ ແລະ ຄືເອົາມາລ້ຽງອະ ນະ ພີ່ນ້ອງເບິ່ງ ບໍ່ຕູນເຊເບິ່ງ ຈິ ນະ ຢູ່ສາວດອກແຄນະ. ຫັ້ນ ນີ້ ເຈົ້າຕ້ອງລ້ຽງຂຶ້ນລະວ່ານີ້. ໂດຍ ບໍ່ໃສ່ກໍໄດ້ດອກຖົງຢາງນະ ຮັບຮອງວ່າມັນຫວິດ. ມັນບໍ່ພໍດີ ເຈົ້າກໍ ເຫັນບໍ່ ມັນຊິໂອເຄກວ່າລະວ່າວະ. ມັນງ່າຍກວ່າໜ້ອຍລະບໍ່? ຫື? ຫັ້ນເດ ເວລາເຈົ້າປິດມັນກໍງ່າຍບາດນີ້ ບໍ່ໄດ້ ຫັ້ນ ເຫັນບໍ່? ໂດຍ ມັນຄ້ຳຕົວໃດ ມັນຊິຄ້ຳຕົວໃດບາດ ຫັ້ນເດ. ບໍ່ແມ່ນຫຍັງ ບໍ່ແລ້ວມັນຈັ່ງຊິບໍ່ຫຼຸດ ອັນນີ້ເນາະ. ນີ້ ບໍ່ແລ້ວ ເຈົ້າບ່າວຊິເບິ່ງໃຫ້ເດີ ຫານັອດມາກ່ອນເດີ. ໂດຍ ວ່າມັນຫັນໄດ້ບໍ່ພີ່ນ້ອງ ຫຼືວ່າຈັ່ງໃດເນາະ ເປັນຈັ່ງວ່າກັນອີກເທື່ອໜຶ່ງ. ມາອຸດສ່າວ່າຊິມາກິນຕົ້ມໜໍ່ໄມ້ ເພິ່ນນັດບ່າວຕູນວ່າ ລະວ່າມາເດີ ເຮົາຊິຫາໜໍ່ໄມ້ມາຕົ້ມສູ່ກິນວ່າຊັ້ນ ແກງສູ່ກິນ. ມາແລ້ວບໍ່ວ່າກິນເບິດແລ້ວວ່າຊັ້ນ. ໂອ້ຍເນາະ ເອົາ ຢ່າເພິ່ນຫຼອກພີ່ນ້ອງເອີຍເນາະ ກະແນມອັນ ລະບ່າວ ຂໍໂທດ. ບໍ່ເປັນຫຍັງ ໄວ້ຮອບໜ້າ ໃຫ້ໂອກາດເດີ. ໂອເຄ ໄປ ລະວ່າຈົບຄລິບກ່ອນ ດຽວຫານັອດຫາຫຍັງແລ້ວຈັ່ງຄ່ອຍມາເຮັດແປງໃຫ້ນ້ອງເພິ່ນນຳກັນພີ່ນ້ອງເອີຍເນາະ. ຢູ່ດີມີແຮງ ມາ ໄມ້ລະບ່າວ. ໂອເຄ ໄປ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ໂຊກໝານລ່ຳລວຍ. ສຳລັບຄລິບນີ້ ບ່າວຕູນລາແລ້ວ ສະບາຍດີເດີ.